ສຳລັບບົດຮຽນທີ 8 ເນາະ Unit 8 Days and Months ກໍຄືວັນແລ້ວກໍເດືອນ. ສຳລັບບົດຮຽນນີ້ ບົດຮຽນທີ 1 ເນາະ Lesson 1 What day is it today? What day is it today? ມື້ນີ້ແມ່ນວັນຫຍັງ? What day is it today? ສຳລັບຈຸດປະສົງຂອງບົດຮຽນບົດທີ 8 ໃນບົດຮຽນທີ 1 ນີ້ກໍຈະແມ່ນ ນັກຮຽນຈະໄດ້ຮຽນກ່ຽວກັບເນາະ ວັນໃນແຕ່ລະອາທິດເນາະ ວັນໃນແຕ່ລະອາທິດ ແຕ່ລະອາທິດມີຈັກວັນເນາະ ວັນຈັນ Monday to Sunday and talk about things people often do ແລ້ວກໍເວົ້າກ່ຽວກັບສິ່ງທີ່ຜູ້ຄົນເນາະ ມັກເຮັດກັນ ມີຫຍັງແດ່. ຂໍ້ທີ 1 ເນາະ ເຮົາຈະມາເບິ່ງໃນໝວດຂອງຄຳສັບໃນບົດຮຽນບົດທີ 8 ນີ້ຈະແມ່ນຄືເກົ່າເນາະ ກໍຄືໃຫ້ອ່ານແລ້ວກໍພະຍາຍາມຈື່ຄຳສັບເຫຼົ່ານີ້. ຄຳສັບທີ 1 ກໍຈະແມ່ນຄຳວ່າ adverb ນະ adverb adverb ກໍຄືຄຳກະລິຍາວິເສດ. ອັນນີ້ອາດຈະແມ່ນຢືມມາຈາກຂອງໄທເນາະ ໃນພາສາລາວຈະບໍ່ມີຄວາມໝາຍໃນຄຳວ່າ adverb ຕົວນີ້. ຕໍ່ມາຄຳວ່າ drink ເນາະ drink ຄຳກຳມະມັນມີຄວາມໝາຍວ່າດື່ມເນາະ drink. ຖ້າວ່າເປັນຄຳນາມ ມັນຈະມີຄວາມໝາຍວ່າເຄື່ອງດື່ມກໍໄດ້ເນາະ drinks. Drive ຂັບລົດເນາະ ຂັບລົດໃຫຍ່ ລົດຫຍັງຕ່າງໆ ໃຊ້ຄຳວ່າ drive. Egg ເນາະ ໄຂ່ ຈະເປັນໄຂ່ຕ່າງໆ ໄຂ່ໄກ່ກໍໄດ້. Feed ເນາະ ເກືອ ຫຼືວ່າລ້ຽງສັດເນາະ ເກືອສັດ ໃຫ້ອາຫານສັດ ຕົວນີ້ຖືກ. ເຊິ່ງບົດທີ່ຜ່ານມາກໍມີເຊັ່ນກັນ ຄຳວ່າ feed ເນາະ ຕົວນີ້ກໍຄຳສັບຈະຊ້ຳກັນ. Fun ແປວ່າມ່ວນຊື່ນ. Lemonade ເນາະ lemonade ກໍຄືນ້ຳ lemonade ນ້ຳໝາກນາວທີ່ເປັນນ້ຳໝາກນາວສີເຫຼືອງໆນະ ນ້ຳໝາກນາວໃຫຍ່ຫັ້ນນະເນາະ lemonade. ຕໍ່ມາຄຳວ່າຕະຫຼາດເນາະ market ເນາະ market ຄືຕະຫຼາດ. Play ເນາະ play ຫຼິ້ນເນາະ play ຫຼິ້ນ. ສ່ວນໃຫຍ່ຄຳສັບຊ້ຳກັນຫຼາຍເນາະຕົວນີ້. ຕໍ່ມາ pronounce ເນາະ pronounce ເນາະ pronounce ຄືອອກສຽງເນາະ ການອອກສຽງ ບໍ່ແມ່ນອອກສຽງເດ້ເນາະ ການອອກສຽງ pronounce. Radio radio ຄືວິທະຍຸ. The next one is remember ເນາະ ຈື່ຈຳເນາະ ຈື່ກໍໄດ້ເນາະ remember. Swim swim ຄືລອຍນ້ຳ. True ເນາະ true ແປວ່າຈິງ ຫຼືວ່າຖືກຕ້ອງເນາະ ຖືກ ຈິງ ຫຼືວ່າຖືກ. ສຸດທ້າຍນະ ຄຳວ່າ volleyball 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 ເນາະ volleyball ກໍຄືບານສົ່ງເນາະ ບານສົ່ງ. ບັດນີ້ໃນຄຳບົດຄຳສັບຕົວນີ້ຈະເປັນໃນຂໍ້ທີ 1. ບັດນີ້ມາເບິ່ງຂໍ້ທີ 2. ສຳລັບຂໍ້ທີ 2 ນີ້ຈະເປັນມີສອງພາກສ່ວນເນາະ ກໍຄື part 1 and part B. ສຳລັບພາກທີ 1 ກໍຈະແມ່ນ ຂໍ້ທີ 2 ແມ່ນ listen and repeat ກໍຄືຟັງແລ້ວກໍເວົ້າຕາມຄູຄືເກົ່າເນາະ. ອັນນີ້ຄູອາດຈະແມ່ນຂຽນ Monday to Sunday ຫຼືວ່າ Sunday to Saturday ເນາະ ກໍເລີ່ມຈາກຕົວນີ້ເລີຍ. ກໍຄຳສັບທີ 1 ເນາະ ວັນອາທິດເນາະ ກໍໃຊ້ຄຳວ່າ Sunday ເນາະ Sunday ວັນອາທິດ. ວັນຈັນ Monday ວັນອັງຄານເນາະ Tuesday ວັນພຸດ Wednesday ເນາະ Wednesday ວັນພະຫັດເນາະ Thursday ເນາະ Thursday ວັນສຸກ Friday Friday ວັນສຸກເນາະ. ສຸດທ້າຍແລ້ວກໍຄືວັນເສົາເນາະ Saturday ເນາະ Saturday Saturday. ໂອເຄ Sunday Monday Tuesday Wednesday Thursday Friday Saturday ເນາະ ນັ້ນຄືວັນຕ່າງໆໃນອາທິດ. ບັດນີ້ຂໍ້ B ເນາະ part B ກໍຄື listen and repeat the dialogue after the teacher ກໍຄືອ່ານ ຟັງແລ້ວກໍເວົ້າຕາມຄູເນາະ. Dialogue ກໍຄືບົດສົນທະນາ ຟັງແລ້ວກໍເວົ້າຕາມຄູ ຟັງບົດສົນທະນາ ແລະ ເວົ້າຕາມຄູສອນ. Then practice it in pairs ຫຼັງຈາກນັ້ນກໍຝຶກຊ້ອມເປັນຄູ່. ໂອເຄ ມີຫຍັງແດ່ໃນນີ້ ກໍຄືມີສອງຄົນເນາະ ມີມະນີຈັນ and ທິບພະວັນ. ມະນີຈັນວ່າ Hello ທິບພະວັນ how are you ສະບາຍດີ. ທິບພະວັນ ສະບາຍດີບໍ່? How are you ຄືເຈົ້າສະບາຍດີບໍ່? ທິບພະວັນວ່າ Hi ຈັນ I'm fine, thanks. ສະບາຍດີເນາະ ຂອບໃຈ. Do you usually come to this market? ອໍ ຕົວນີ້ອາດຈະແມ່ນຢູ່ຕະຫຼາດເນາະ ເຈົ້າມັກຈະມາເນາະ ຄຳວ່າ usually ເນາະ usually ກໍຄືທົ່ວໄປແລ້ວເນາະ ຫຼືວ່າໂດຍປົກກະຕິແລ້ວ ເຈົ້າຈະມາຕະຫຼາດນີ້ສະເໝີບໍ່? ຕະຫຼອດບໍ່? ເປັນປະຈຳບໍ່? ຫຍັງປະມານນີ້. ມານີ້ຈັນກໍຕອບວ່າ No, I don't. ບໍ່ເນາະ ບໍ່. I sometimes ride my motorbike here. ຄຳຕອບແປກເນາະ No, I don't ເນາະ I sometimes ride my motorbike here. ກໍບາງເທື່ອຂ້ອຍກໍຂີ່ລົດຈັກມາທີ່ນີ້ເນາະ. This market is a long way from my house. ຕະຫຼາດນີ້ເນາະແມ່ນ a long way ກໍຄືໄກຈາກເຮືອນຂອງຂ້ອຍເນາະ. ຖ້າວ່າເຮົາເປັນສະຖານທີ່ເນາະ ຈະໃຊ້ຄຳວ່າ from my home ບໍ່ແມ່ນ my house ເນາະ from my home ເຮົາຈະເປັນສະຖານທີ່ຄືກັນ. ຕໍ່ມາແມ່ນທິບພະຈັນ Oh, I always come here on Sunday mornings. ໂອ້ເນາະ ຂ້ອຍມາ ຂ້ອຍຈະມາທຸກໆວັນເສົາ ເອີຍ ບໍ່ແມ່ນ ວັນອາທິດຕອນເຊົ້າເນາະ. Always ໃນຕົວນີ້ກໍຄືແປວ່າທຸກໆ ຫຼືວ່າເລື້ອຍໆ ຕະຫຼອດເນາະ ປະມານນີ້. ກໍເບິດເທົ່ານີ້ເນາະ ບົດນີ້ກໍຄືຈະແມ່ນຮູບແບບນີ້. ອັນນີ້ແມ່ນເພິ່ນຈະເນັ້ນໃຫ້ເຮົາຖາມໂດຍການນຳໃຊ້ອັນນ່າ ຄຳວ່າ adverb of frequency ເນາະ ຕົວນີ້ມັນຄ່ອນຂ້າງສູງພໍສົມຄວນ. ເອົາເດ ໃນຂໍ້ທີສາມ ເຮົາຈະມາເບິ່ງກັນ. ສຳລັບຂໍ້ທີສາມແມ່ນ grammar note ກໍຄືເລື່ອງຂອງໄວຍາກອນ ຈະແມ່ນ adverb of frequency ເນາະ ກໍຄ່ອນຂ້າງສູງພໍສົມຄວນ. ສຳລັບຕົວນີ້ເນາະ ອາດຈະເປັນລະດັບຂອງອັນນ່າ ຄ້າຍໆວ່າ pre intermediate ເຂົ້າມາລະ. ຕໍ່ມາຕົວນີ້ຈະມີບອກວ່າແນວໃດແດ່? The adverb of frequency ໃຊ້ເພື່ອບອກວ່າຜູ້ໃດເນາະ ຜູ້ໜຶ່ງເຮັດອັນໃດອັນໜຶ່ງຫຼາຍເທື່ອປານໃດ. ດຽວເດີ ຕົວນີ້ມີຄວາມໝາຍວ່າ adverb ມັນບອກເຖິງຄວາມຖີ່ເນາະ ຄວາມຖີ່ມີຄວາມໝາຍວ່າເລີ່ມຈາກໜ້ອຍສຸດໄປຫາຫຼາຍສຸດ ຫຍັງປະມານນີ້. ມັນຈະມີໄລຍະຫ່າງຂອງມັນ ໜຶ່ງເທື່ອສອງເທື່ອອາດຈະໜ້ອຍເນາະ ຫຼືວ່າທຸກໆ ແມ່ນຫຍັງແບບນີ້ອາດຈະເປັນຫຼາຍ ເອີ້ນວ່າ adverb of frequency. ຈະອະທິບາຍຍາກພໍສົມຄວນໃນຕົວນີ້. ແຕ່ຖ້າຫາກວ່າເຮົາໃຊ້ໄປເລື້ອຍໆເນາະ ເຮົາຈະຮູ້ວ່າ ເອີ ນີ້ຄື adverb frequency ກໍພໍ ຕົວຢ່າງວ່າ usually ເນາະ always, often, sometimes, never, hardly ever ຫຍັງປະມານນີ້. ບາດນີ້ຂໍ້ນີ້ເພິ່ນບອກວ່າ ຕໍ່ມາເນາະ adverb of frequency ກໍຄືຕ້ອງຢູ່ຫຼັງປະທານຂອງປະໂຫຍກ ອັນນີ້ເປັນໄວຍາກອນເນາະ ແລະ ກ່ອນຄຳກະລິຍາປະໂຫຍກ ເວັ້ນແຕ່ຄຳ to be ເນາະ ເຊິ່ງມັນຈະ ອັນນີ້ຈະເປັນໄວຍາກອນທີ່ຄ່ອນຂ້າງ complicated ກໍຄືສັບສົນເນາະ ຄ່ອນຂ້າງຊັບຊ້ອນເນາະ ຄ່ອນຂ້າງຊັບຊ້ອນ. ແຕ່ວ່າ adverb frequency ມັນຈະມີຫຼັກການໃຊ້ແບບງ່າຍໆ ກໍຄື ໜຶ່ງ ຖ້າວ່າຄຳກະລິຍາໃດທີ່ມີຂຶ້ນຕົ້ນດ້ວຍຄຳວ່າ verb to be ເນາະ is ຫຼືວ່າ are ເນາະ ມັນຈະຢູ່ຫຼັງ. ຖ້າຫາກວ່າມັນນັ້ນນະ ມີຄຳອື່ນ ຕົວຢ່າງວ່າ come, go ເນາະ buy ຫຼືວ່າ sleep ຫຍັງປະມານນີ້ ຄຳກະລິຍາເຫຼົ່ານີ້ເນາະ ເຮົາຈະໃຊ້ຢູ່ໜ້າຄຳກະລິຍາກ່ອນສະເໝີ ສຳລັບ adverb of frequency. ຕົວຢ່າງເຊັ່ນ ຂໍ້ທີໜຶ່ງເນາະ ບອກວ່າ He usually comes home late. ລາວປົກກະຕິແລ້ວເນາະ ລາວຈະມາເຮືອນຊ້າ late ແປວ່າຊ້າເນາະ. ຂໍ້ທີສອງບອກວ່າ She always works hard at school. Work hard ກໍຄືເຮັດວຽກໜັກເນາະ ແຕ່ນີ້ອາດຈະມີຄວາມໝາຍວ່າ ລາວເປັນຄົນເຮັດວຽກໜັກທີ່ໂຮງຮຽນເນາະ ລາວເຮັດວຽກໜັກທີ່ໂຮງຮຽນ. ຕົວນີ້ນະວ່າ he is ຖ້າເຮົາຈະເວົ້າແຕ່ຖາມວ່າເນາະ he is always hardworking ເນາະ ລາວເປັນຄົນດຸໝັ່ນ ຫຍັງປະມານນີ້ກໍໄດ້ at school. ຕໍ່ມາແມ່ນຂໍ້ທີສາມ he is always happy. ລາວເປັນຄົນທີ່ມີຄວາມສຸກຕະຫຼອດເວລາ. ຂໍ້ທີສີ່ແມ່ນ he is often sick. ລາວບໍ່ສະບາຍເນາະ sick ມີຄວາມໝາຍວ່າບໍ່ສະບາຍຕະຫຼອດເວລາ. ໃນເບິ່ງຂອງໝວດຂອງຄຳສັບເນາະ ອະທິບາຍນີ້ບໍ່ມີຄຳທີ່ໃຊ້ທີ່ ເອີ້ນວ່າແມ່ນຫຍັງ ທີ່ relate ກັບໃນສາມຂໍ້ເນາະ ທີ່ຜ່ານມານີ້ເລີຍ. ບາດນີ້ຄຳຖາມເນາະ question form ໃນຮູບແບບຂອງປະໂຫຍກຄຳຖາມກໍແມ່ນ Does he usually come home late ເນາະ ລາວມາເຮືອນຊ້າຕະຫຼອດບໍ່ເນາະ ເປັນປະຈຳບໍ່? ຖ້າເປັນຄຳຖາມ ເຮົາໃຊ້ does ເນາະ ໃນປະໂຫຍກນີ້. ຕໍ່ມາ Does she always work at school ກໍຄື ລາວເຮັດວຽກຢູ່ທີ່ໂຮງຮຽນຕະຫຼອດບໍ່? ແລ້ວກໍເປັນຄຳຖາມຕົວນີ້ ຂໍ້ທີສາມເນາະ Does he always happy ແລ້ວກໍ Is he always happy ເນາະ Is he always happy ເນາະ ລາວມີຄວາມສຸກບໍ່? ແລ້ວຂໍ້ທີສີ່ແມ່ນ Is he often sick ລາວບໍ່ສະບາຍຕະຫຼອດບໍ່ເນາະ ປະມານນີ້ ເລື້ອຍໆບໍ່? ກໍຖ້າຈະເປັນໄວຍາກອນມາແບບຊີ້ເນາະ ອາຈານແນະນຳໃຫ້ຄູອາຈານເນາະ ເພີ່ມ ຖ້າຢາກຈະສອນ adverb frequency ເນາະ ເພີ່ມໃນປະໂຫຍກທີ່ໃຊ້ກັບ always, usually, often, sometimes ປະມານນີ້ເນາະ ໃຫ້ຈະແຈ້ງກວ່ານີ້. ໂອກາດໜ້າອາຈານຈະມາສອນຕົວນີ້ຕື່ມ. ບາດນີ້ເຮົາມາເບິ່ງໃນຂໍ້ທີສີ່ເນາະ look and say, look and say ເວົ້າ ເບິ່ງແລ້ວກໍເວົ້າ. ຕົວນີ້ແມ່ນໃຫ້ເບິ່ງຮູບພາບເນາະ ແລ້ວກໍເວົ້າ. ໂດຍເພິ່ນບອກວ່າ look at the pictures and say the sentences ເບິ່ງທີ່ຮູບແລ້ວກໍເວົ້າປະໂຫຍກນີ້. Always ເນາະ ຕົວນີ້ແມ່ນເປັນ ເບິ່ງທີ່ຮູບແລ້ວກໍເວົ້າປະໂຫຍກນີ້ ແມ່ນຫຍັງ go to the market ກໍ ride a bicycle to school ຮູບນີ້ they play volleyball, he is swimming, he is watching boxing or TV, I don't know. ແຕ່ວ່າບັດນີ້ເຮົາມາເບິ່ງໃນຕົວນີ້ເນາະ ມີຄຳວ່າ always, I always ເນາະ go to market on Sunday. Usually ເນາະ I usually ride my bicycle to school ອໍ ຕາມຮູບນີ້ເລີຍເນາະ. Often, I often play volleyball on Sundays. Sometimes, I sometimes swim in the river. ໂອເຄ ຕົວນີ້ ແລ້ວກໍສຸດທ້າຍແມ່ນ never, I never watch television. ແຕ່ວ່າຮູບນີ້ເປັນຮູບເບິ່ງໂທລະພາບເນາະ ຂ້ອຍບໍ່ເຄີຍເບິ່ງໂທລະພາບມາກ່ອນ ອາດຈະເປັນຕາມຮູບນີ້. ຕົວນີ້ເພິ່ນຈະຈັດລຳດັບເນາະ ເລີ່ມຈາກຄຳວ່າ never ກໍຄືບໍ່ເຄີຍເນາະ, sometimes ບາງເທື່ອ, often ເປັນຫຼາຍກວ່າບາງເທື່ອ ຄືເປັນບາງຄັ້ງຄາວ ຢ່າງນີ້ ເປັນປະຈຳ, usually ກໍຕາມປົກກະຕິ ແລ້ວກໍ always ກໍຄືທຸກໆເລີຍ ຫຼືວ່າເລື້ອຍໆເລີຍ. ກໍເພິ່ນອາດຈະໃຫ້ພວກເຮົາຮູ້ໃຊ້ຕົວນີ້ບໍ່ຈັກ. ຕໍ່ມາແມ່ນຂໍ້ທີຫ້າ ແມ່ນ ask and answer. ສຳລັບຂໍ້ນີ້ຖາມແລ້ວກໍຕອບເນາະ ເຂົາຖາມແລ້ວກໍຕອບ. Ask your friends using questions how often. ຖາມກ່ຽວກັບໝູ່ຂອງເຈົ້າເນາະວ່າ how often ກໍຄືຫຼາຍປານໃດເນາະ, how often ຄືຈັກເທື່ອ ຫຍັງປະມານນີ້. ຕົວຢ່າງວ່າ How often do you ride a bicycle to school? ແລ້ວຜູ້ຍິງຄົນນີ້ກໍຕອບ ຕົວຢ່າງວ່າ Never, I don't have a bicycle. ບໍ່ເຄີຍເນາະ ບໍ່ເຄີຍ never ບໍ່ເລີຍເນາະ ຂ້ອຍບໍ່ມີລົດຖີບ. ຕົວຢ່າງວ່າ How often do you brush your teeth? ຜູ້ຍິງກໍບອກວ່າ I always brush my teeth in the morning. ຂ້ອຍຖູແຂ້ວທຸກໆເຊົ້າ. How often do you go swimming? I sometimes go swimming on weekend. ໂອເຄ ເພິ່ນເອົາໄປລອຍນ້ຳຕອນ ບາງເທື່ອກໍໄປລອຍນ້ຳໃນຕອນວັນທ້າຍອາທິດເນາະ. ບັດນີ້ມາເບິ່ງຄຳຖາມເນາະ ໃນຕົວນີ້ມັນບອກວ່າ How often do you catch a bus? ເນາະ ຂຶ້ນລົດເມ. ຕາມປົກກະຕິແລ້ວເນາະ ເຈົ້າຂີ່ລົດເມຫຼາຍປານໃດ? ເວລາເຮົາຕອບເນາະ ເຮົາຈະໃຊ້ຕົວນີ້ ເຮົາເຂົ້າໃຈວ່າ rarely ແນ່ ມີຄຳສັບຕົວນີ້ມາໃໝ່ເນາະ rarely ເນາະ rarely ກໍຄື ໃນຕົວນີ້ກໍ rarely ກໍຄືດົນໆເທື່ອໜຶ່ງ ອາດຈະແມ່ນປີໜຶ່ງອາດຈະແມ່ນສອງສາມເທື່ອ ຫຍັງປະມານນີ້ ເອີ້ນວ່າດົນໆເທື່ອໜຶ່ງ ຫຼືວ່າດົນໆຈຶ່ງເກີດຂຶ້ນ. ມາແປກັນກ່ອນເນາະ. How often do you ຮູບແບບນີ້ອາດຈະເປັນຮູບແບບ drilling ເນາະ ເປັນຈັບຄູ່ໃສ່ກັນ. ຕົວຢ່າງວ່າ How often do you catch a bus? ຄືເຈົ້າຂຶ້ນລົດເມ ເຈົ້າໂດຍສານດ້ວຍລົດເມນີ້ຫຼາຍປານໃດ? ຕົວທີສອງມາແມ່ນ How often do you water the garden? ເຈົ້າຫົດນ້ຳສວນເນາະ ຫຼາຍປານໃດເນາະ ຈັກເທື່ອ ດົນປານໃດ? ແລ້ວກໍ next one, How often do you swim in the Mekong River? ໃຜເນາະ ເຈົ້າ ຫຼາຍປານໃດເນາະ ທີ່ເຈົ້າລອຍນ້ຳທາງແມ່ນ້ຳຂອງ? How often do you drink lemonade? ເຈົ້າດື່ມນ້ຳໝາກນາວເນາະ ຈັກເທື່ອ? How often do you visit your grandparents? ກໍຄືເຈົ້າໄປຢາມພໍ່ແມ່ຫຼາຍປານໃດ? ຢາມພໍ່ເຖົ້າແມ່ເຖົ້າຫຼາຍປານໃດ? How often do you eat eggs for breakfast? How often do you eat eggs for breakfast? ເນາະ ເຈົ້າກິນໄຂ່ເນາະ ເປັນອາຫານເຊົ້ານີ້ຫຼາຍປານໃດເນາະ ຈັກເທື່ອ ຫຍັງປະມານນີ້ ເລື້ອຍໆບໍ່ ປະມານນີ້ ເລື້ອຍໆບໍ່ How often ອາດຈະເປັນປະມານນີ້ ເຈົ້າໄປເລື້ອຍໆບໍ່ ຫຍັງປະມານນີ້. ໂອເຄ ບັດນີ້ number six, say and write, say true sentences about your English studies to your partner, then write them in your notebooks. ຄືເວົ້າກ່ຽວກັບປະໂຫຍກຄວາມຈິງເນາະ ກ່ຽວກັບພາສາອັງກິດ ການຮຽນພາສາອັງກິດຂອງເຈົ້າ ໃຫ້ໝູ່ຂອງເຈົ້າເນາະ ແລ້ວກໍຂຽນມັນລົງໃນປຶ້ມ. ຕົວຢ່າງວ່າ Are you a good English student? ເຈົ້າເປັນ ຖ້າແປຕາມໂຕເນາະ ເຈົ້າເປັນນັກຮຽນທີ່ດີບໍ່? Are you a good English student? ມີຄວາມໝາຍວ່າເຈົ້າເປັນນັກຮຽນອັງກິດດີບໍ່? ຖ້າວ່າເຈົ້າເວົ້າພາສາ Are you good at English? Are you good at English? ເນາະ ຈະ better ກວ່າ ເພາະວ່າພາສາອັງກິດເປັນພາສາທີ່ເວົ້າກັນ. Write an adverb always. ຕົວນີ້ໃຫ້ເຮົາຂຽນກ່ຽວກັບ adverbs ເນາະ ລົງໃນຕົວນີ້ always, usually, often, sometimes, rarely, never ລົງໃນຫົກຂໍ້ນີ້ເນາະ in the space. Space ນີ້ຄື blank ຫຼືວ່າ space. ຕົວນີ້ບອກວ່າ I learn a new English word every day. ອັນນີ້ເຮົາຈະຕື່ມຫຍັງເຂົ້າເນາະ? ຂ້ອຍຮຽນພາສາອັງກິດ a new ຄຳສັບພາສາອັງກິດໃໝ່ໆເນາະ ທຸກໆມື້ເນາະ ໜຶ່ງຄຳທຸກໆມື້. ຂໍ້ທີສອງແບບບອກວ່າ I speak English with my friends. ຂ້ອຍເວົ້າພາສາອັງກິດເນາະ ກັບໝູ່ຂອງຂ້ອຍ. ອັນນີ້ເຮົາຈະຕື່ມຫຍັງເຂົ້າ? ອັນນີ້ແລ້ວແຕ່ນ້ອງໆເນາະ ຢາກຈະໃສ່ຊ້ຳກັນໄດ້ເນາະ ໃສ່ always ຫຼືວ່າ usually, often, sometimes, rarely, never ກໍໄດ້ເນາະ ບໍ່ມີບັນຫາ. ອາຈານເຊື່ອວ່າຫຼາຍຄົນອາດຈະແມ່ນໃຊ້ຄຳວ່າ rarely or never ແນ່ນອນໃນຫຼາຍຕົວນີ້. ຂໍ້ທີສາມບອກວ່າ do my English homework. I do my English homework. ອັນນີ້ເຮົາຈະຕື່ມຫຍັງເຂົ້າເນາະ? ຂ້ອຍເຮັດວຽກບ້ານພາສາອັງກິດຂອງຂ້ອຍ. Write sentences in English ເນາະ ຂຽນປະໂຫຍກເປັນພາສາອັງກິດ. Say words in English for fun ເນາະ ເວົ້າພາສາອັງກິດເພື່ອຄວາມມ່ວນຊື່ນ. ແລ້ວກໍ I remember ແລ້ວຂ້ອຍຈື່ how to pronounce words in English. ຂ້ອຍຈື່ອັນນະ ວິທີການອອກສຽງເນາະ ໃນພາສາອັງກິດເປັນແນວໃດ ເປັນແບບນັ້ນເນາະ. ນັ້ນຄືເນາະ ທັງໝົດເນາະ ຂອງບົດຮຽນເຮົາ. ກໍຂໍ້ທີເຈັດກໍຈະແມ່ນກ່ຽວກັບເນາະ write about what you usually do on the weekend ເນາະ ຂຽນກ່ຽວກັບໃນສິ່ງທີ່ເຈົ້າມັກຈະເຮັດໃນວັນທ້າຍອາທິດ. ສະຫຼຸບເນາະ ບົດຮຽນນີ້ກໍບໍ່ມີຫຍັງຫຼາຍ ກໍມີຫຍັງແຕ່ວ່າ ໜຶ່ງ ແມ່ນເຮົາຮຽນຮູ້ກ່ຽວກັບວັນເນາະ ຈື່ກັບວັນ. ອັນທີສອງມາແມ່ນຮຽນຮູ້ກ່ຽວກັບ adverb of frequency ເນາະ ໃນໝວດຕົວນີ້ ໃຫ້ຈື່ມີຄຳໃດແດ່ ດຽວມາເບິ່ງນຳກັນເນາະ. ກໍມີຄຳວ່າເນາະ always ຕະຫຼອດເນາະ ທຸກໆ usually ເນາະ ຕາມປົກກະຕິ often ກໍຄືເລື້ອຍໆ Sometimes, sometimes ກໍຄືບາງເວລາ, rarely ກໍຄືຍາກຫຼາຍເນາະ, ດົນໆເທື່ອໜຶ່ງ, ແລ້ວກໍສຸດທ້າຍແມ່ນຄຳວ່າ never. Never ກໍຄືບໍ່ເນາະ, ບໍ່ເຄີຍເລີຍ. ເອົາ, ນັ້ນຄືບົດຮຽນທັງໝົດຂອງເຮົາສຳລັບມື້ນີ້. ໂອເຄ.